ຕໍ່ໄປມາເບິ່ງອຸປະກອນຂອງເຮົາເລີຍເນາະ ເຊິ່ງວ່າມີຊາມ. ຕໍ່ມາແມ່ນທູນ້ຳທີ່ເຮົາກຽມໄວ້. ຕໍ່ມາແມ່ນກະຕຸກນ້ຳທີ່ເຮົາເຈາະຮູຢູ່ລຸ່ມ ມັນມີ 12 ຮູເນາະ. ຕໍ່ໄປເຮົາມາເບິ່ງການທົດລອງເລີຍ. ເຮົາຊິຖອກນ້ຳລົງຊາມ ແລ້ວໃຫ້ໄດ້ປະມານ 3.5 ຊັງຕີແມັດ. ຫຼັງຈາກທີ່ເຮົາຖອກນ້ຳລົງຊາມໃຫ້ໄດ້ 3.5 ຊັງຕີແມັດແລ້ວ ເຮົາຈະຖອກນ້ຳໃສ່ກະຕຸກອີກເນາະ ໃສ່ກະຕຸກ ຖອກນ້ຳຫັ້ນໃສ່ກະຕຸກ. ເວລາເຮົາຕັ້ງກະຕຸກຫັ້ນ ເຮົາຈະຕັ້ງບໍ່ໃຫ້ມັນໜິງ ບໍ່ໃຫ້ມັນຕີງເນາະ. ແລ້ວກະຫຼັງຈາກຖອກນ້ຳໃສ່ກະຕຸກແລ້ວ ເຮົາກະອັດ ແລ້ວຍົກກະຕຸກຂຶ້ນ ແລ້ວສັງເກດເບິ່ງເນາະ ນ້ຳມັນຊິບໍ່ໄຫຼ ນ້ຳມັນຊິບໍ່ໄຫຼ. ຫຼັງຈາກນັ້ນເຮົາໄຂຝາກະຕຸກອອກ ນ້ຳມັນຈະໄຫຼ ໄຫຼອອກເນາະ ໄຫຼອອກ. ເມື່ອເຮົາອັດຄືນ ມັນກະຊິບໍ່ໄຫຼ ນ້ຳມັນບໍ່ໄຫຼ. ສັງເກດເບິ່ງເລີຍເນາະ.